ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຄໍກິລາ ຫຼືວ່າກອງເຊຍກິລາໃນທົ່ວປະເທດ ທີ່ກຳລັງຮັບຊົມລາຍການພິເສດຂອງພວກເຮົາ ຊຶ່ງເປັນລາຍການພິເສດເກາະຕິດສະໜາມກິລາແຫ່ງຊາດ. ແນ່ນອນແລ້ວວ່າພົບກັນໃນໄລຍະຂອງຄວາມດຸເດືອດຂອງການແຂ່ງຂັນກິລາ ແລະ ບັນຍາກາດການແຂ່ງຂັນກິລາ. ທ່ານຜູ້ຊົມ, ພວກເຮົາເຫັນໄດ້ວ່າທຸກສະໜາມ ແມ່ນຜູ້ຄົນລ້ວນແລ້ວແຕ່ໄປຊົມ ໄປເຊຍ ໄປໃຫ້ກຳລັງໃຈແຕ່ລະແຂວງທີ່ວ່າໄດ້ລົງສະໜາມການແຂ່ງຂັນ. ແຕ່ແນ່ນອນແລ້ວວ່າ ການຊິງຫຼຽນຄຳຂອງພວກເຮົາແຕ່ລະແຂວງບໍ່ມີຜູ້ໃດຍອມໃຜຢ່າງແນ່ນອນ. ແລະ ມື້ນີ້ທີມງານມີເດຍລາວກໍໄດ້ມາເກາະຕິດສະໜາມຢູ່ທີ່ສູນກິລາບູໂດ ເພື່ອວ່າມາເບິ່ງການແຂ່ງຂັນໃນການຊິງຫຼຽນຄຳຂອງແຕ່ລະແຂວງທີ່ວ່າໄດ້ເຂົ້າມາສູ່ຮອບຊິງຊະນະເລີດ ບັນຍາກາດເປັນຄືແນວໃດ. ແຕ່ທີ່ສຳຄັນ ມື້ນີ້ມີເດຍລາວຂອງພວກເຮົາມາເກາະຕິດສະໜາມການແຂ່ງຂັນ. ພວກເຮົາຈະມາແຈກລາງວັນໃຫ້ກັບຜູ້ທີ່ວ່າມີສ່ວນຮ່ວມແກ່ການຕອບຄຳຖາມ, ໂດຍສະເພາະກໍແມ່ນກອງເຊຍຂອງພວກເຮົາ. ບັນຍາກາດເປັນຄືແນວໃດນັ້ນ, ຕາມຕາຕ້າ ແລະ ທີມງານເຂົ້າໄປທາງດ້ານໃນຂອງສູນກິລາບູໂດນຳກັນເລີຍ. ສະບາຍດີທ່ານຜູ້ຊົມທີ່ກຳລັງຮັບຊົມຜ່ານທາງເພຈມີເດຍລາວ. ປັດຈຸບັນນີ້ ສຸນິຕາ ພິມມະສອນ ພ້ອມກັບທີມງານມີເດຍລາວ ໄດ້ມາເກາະຕິດຂ້າງສະໜາມການແຂ່ງຂັນເລີຍ, ເຊິ່ງປັດຈຸບັນຢູ່ທີ່ສະໜາມການແຂ່ງຂັນກິລາບູໂດ. ສະນັ້ນ ລາຍການພິເສດຂອງພວກເຮົາ ເປັນລາຍການພິເສດທີ່ເກາະຕິດສະໜາມກິລາການແຂ່ງຂັນໃນງານມະຫະກຳກິລາແຫ່ງຊາດ. ຕອນນີ້ແມ່ນສຸນິຕາໄດ້ມາຢູ່ກັບກອງເຊຍທີ່ໜ້າຮັກ ທີ່ວ່າກຳລັງເກາະຕິດສະໜາມໃນການຊົມການເຊຍໝູ່ເພື່ອນສຳລັບການແຂ່ງຂັນ. ພວກເຮົາໄປຮູ້ຈັກກັບນ້ອງໆ ແລ້ວກໍມາແຈກລາງວັນໃຫ້ກັບນ້ອງໆ ຖ້າຫາກວ່າຕອບຄຳຖາມໄດ້ເນາະ. ສະບາຍດີໝົດທຸກຄົນ. ສະບາຍດີ. ດຽວເອື້ອຍຕາຕ້າຂໍອະນຸຍາດ ມາຈາກໂຮງຮຽນໃດ? ມາຈາກ ໂຮງຮຽນຫຍັງເກາະ? ມ.ປາຍວຽງຈັນໂຮຈິມິນ. ມ.ປາຍວຽງຈັນໂຮຈິມິນ. ມາເຊຍການແຂ່ງຂັນກິລາຫຍັງ? ຢູໂດ. ຢູໂດ. ມ່ວນບໍ່? ມ່ວນບໍ່? ມ່ວນ. ເປັນຈັ່ງໃດບັນຍາກາດ? ຜູ້ໃດຜູ້ໜຶ່ງເວົ້າໃຫ້ຟັງແດ່ ບັນຍາກາດເຊຍເປັນແນວໃດແດ່? ມ່ວນຊື່ນ ສະໜຸກສະໜານ ມີຄົນຫຼາຍແຫຼະ ມ່ວນ. ມ່ວນແມ່ນບໍ່? ມາເຊຍພາກສ່ວນໃດເປັນພິເສດ? ນະຄອນຫຼວງວຽງຈັນ. ມີໃຜໄດ້ເຊຍຕ່າງແຂວງແດ່ນີ້? ນີ້ ເຮົາສະຫວັນນະເຂດ. ສະຫວັນນະເຂດມີຢູ່ເນາະ. ນະຄອນຫຼວງວຽງຈັນ. ເອົາ ສະຫວັນນະເຂດ. ນະຄອນຫຼວງຢູ່ແລ້ວ. ຖືວ່າ ນະຄອນຫຼວງວຽງຈັນ. ໂອ້ ຖືວ່ານະຄອນຫຼວງຫຼາຍ. ນະຄອນຫຼວງຫຼາຍເນາະ ມາເຊຍ. ແລ້ວເຮົາເຫັນບັນຍາກາດເປັນແນວໃດແດ່? ພວກນ້ອງເວົ້າສູ່ຟັງແດ່ ການແຂ່ງຂັນຄູ່ຫວ່າງກີ້ນີ້. ດຸເດືອດແຮງ. ດຸເດືອດຫຼາຍ ດຸເດືອດຫຼາຍເນາະ. ເປັນການແຂ່ງຂັນທີ່ທັງໄດ້ການພັດທະນາ ແລ້ວກະເຮັດໃຫ້ພວກເຮົາໄດ້ຮູ້ເຖິງວ່າມີກິລານີ້ແຫຼະ ເປັນກິລາທີ່ກຳລັງແຜ່ຂະຫຍາຍໃນປະເທດຂອງເຮົາ. ອໍ ໂດຍ ແລ້ວບັດນີ້ຢາກຂໍຖາມຄຳຖາມພວກນ້ອງເນາະວ່າ ສະໂລແກນຂອງການແຂ່ງຂັນໃນງານວຽງຈັນເກມ 2025 ມີຄືແນວໃດແດ່? ໜຶ່ງ ສອງ ສາມ. ສາມັກຄີ ວິໄນ ໂປ່ງໃສ ການພັດທະນາ. ຄັ້ງໜຶ່ງພ້ອມກັນ. ສາມັກຄີ ມີວິໄນ ໂປ່ງໃສ ໄດ້ການພັດທະນາ. ຂອບໃຈຫຼາຍໆ. ແລ້ວບັດນີ້ ສັດນຳໂຊກຂອງງານມະຫະກຳແມ່ນສັດຫຍັງ? ນົກຍູງ. ຕອບພ້ອມກັນ ແມ່ນຫຍັງ? ນົກຍູງ. ຖືກຕ້ອງເນາະ. ສະນັ້ນພວກເຮົາແຈກເສື້ອ ແລ້ວກະແຈກໝວກໃຫ້ກັບນ້ອງໆເດີ. ເຢ້.